ບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖືຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນ ຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງມູສໂບ ພ້ອມກັບຄະນະຈັດການຂ່າວ ນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວ. ຂ່າວຈາກເຂດເມືອງຣັດເຟີດ ຂ່າວແຈ້ງວ່າ ທາງຄະນະກຳມະການຝ່າຍຫ້ອງສະໝຸດ ໄດ້ມີການສຶກສາ ແລະ ພິຈາລະນາ ແລະ ຮັບຮອງເອົາການຄຳໃຊ້ຄຳສັບຕ່າງໆ ແລະ ເຫັນວ່າ ຮູ້ສຶກວ່າມີຄະນະກຳມະການເຫັນພ້ອມໃນຄວາມຄິດເຫັນອັນນີ້ ເຊິ່ງມີລົງຄະແນນໂດຍ 8 ຕໍ່ 3 ນັບວ່າຜ່ານດີ ເປັນຂ່າວດີທີ່ສຸດ. ຂ່າວຈາກເມືອງສະເມີນາ ຂ່າວແຈ້ງວ່າ ທາງເຈົ້າໜ້າທີ່ຂອງເມືອງສະເມີນາ ໂດຍຮັບຄຳຮຽກຮ້ອງຈາກພໍ່ແມ່ຂອງນັກຮຽນທີ່ໄດ້ເຫັນ ຮູ້ສຶກວ່າພວກຂັບລົດ ຮູ້ສຶກວ່າຂັບມີການໄວ ໃນຂະນະທີ່ນັກຫອບລົດບັນທຸກໂຮງຮຽນກຳລັງໃຫ້ນັກຮຽນອອກ ຫຼື ຕຽມອອກນັ້ນ ຮູ້ສຶກວ່າເປັນ ອັນນີ້ເວົ້າກ່ຽວກັບເລື່ອງຄວາມປອດໄພ. ທາງເຈົ້າໜ້າທີ່ກຳລັງສຶກສາ ແລະ ພິຈາລະນາອັນນີ້ເປັນຢ່າງດີ. ຂ່າວຈາກເຂດປົກຄອງຂອງເຂດຣັດເຟີດ ໃນມໍ່ໆມານີ້ ທາງເຈົ້າຄະນະກຳມະການຝ່າຍເລືອກເອົາເຫັນຄວາມເຫັນກ່ຽວກັບເລື່ອງວາງແຜນຂອງເຂດຣັດເຟີດ ເພາະວ່າທາງເຈົ້າໜ້າທີ່ໄດ້ປະຕິບັດ ແລະ ສຶກສາມາດົນນານແລ້ວ ຮູ້ສຶກວ່າໃນລະຜ່ານມານີ້ ຮູ້ສຶກວ່າຄຳສະເໜີ ແລະ ກໍຄວາມຕ້ອງການນີ້ໄດ້ຜ່ານພົ້ນໄປດ້ວຍດີ ແລະ ຂໍສັນລະເສີນນຳຜູ້ທີ່ຕິດຕາມ ແລະ ຂ່າວອັນນີ້ດ້ວຍ. ຂ່າວຈາກພະແນກການສຶກສາຂອງເຂດຣັດເຟີດ ຂ່າວແຈ້ງວ່າ ທາງເຈົ້າໜ້າທີ່ຂອງການສຶກສາ ແລະ ຄະນະກຳມະການບໍລິຫານການສຶກສາ ໄດ້ມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງການຊົດຊ່ວຍໂຮງຮຽນເອກະຊົນ ເຊິ່ງເປັນລອບທີ 4 ນັບວ່າເປັນຂ່າວອັນໜຶ່ງທີ່ມາແຈ້ງໃຫ້ການຮ່ວມມືອີກເປັນຢ່າງດີ. ຂ່າວຈາກສູນກາງເດັກ ຫຼືວ່າສູນກາງເດັກທີ່ບ່ອນສະຖານທີ່ ແລະ ແຫ່ງການຊົມທ່ອງທ່ຽວຂອງເຂດໃນເມືອງເມີຟີສໂບໂຣ ຂ່າວແຈ້ງວ່າ ໃນມໍ່ໆມານີ້ ຍານາງໂຄບ ຈຶ່ງໄດ້ຮູ້ສຶກວ່າໄດ້ຮັບເຂົ້າເປັນຜູ້ເຮັດວຽກງານ ແລະ ກ່ຽວກັບເລື່ອງທາງລະບຽບ ແລະ ເສດຖະກິດໃນຂອງການບໍລິຫານອັນນີ້ອີກດ້ວຍ. ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ທາງເຂດເມີຟີສໂບໂຣຂອງພວກເຮົາອີກດ້ວຍ. ລະດູນີ້ເປັນລະດູທີ່ວ່າພວກນັກສຶກສາ ແລະ ຈາກວິທະຍາໄລ ແລະ ມະຫາວິທະຍາໄລກຳລັງຕຽມຈະຮັບໃບປະກາດ ແລະ ຮູ້ສຶກວ່າມີຄວາມຊົມຊື່ນທີ່ເຫັນພວກໜຸ່ມນ້ອຍມີການຕັ້ງອົກຕັ້ງໃຈຮ່ຳຮຽນໃນການສຶກສາ ເພື່ອໃຫ້ບັນລຸຜົນວຽກອັນນີ້ຢ່າງດີອີກດ້ວຍ. ຂ່າວຈາກເຂດການສຶກສາເຂດຣັດເຟີດ ຂ່າວແຈ້ງວ່າ ໃນຄະນະກຳມະການຜູ້ອອກບຳນານຂອງການສຶກສາ ແລະ ຍານາງ ລິສ ແມັກຟີ ເຊິ່ງໄດ້ມໍລະນະກຳໄປໃນຜ່ານມານີ້ ທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ພະຍາຍາມໃຫ້ຄວາມຮັບຮອງ ແລະ ສັນລະເສີນໃນວຽກງານທີ່ຍານາງໄດ້ຜ່ານໄປນັ້ນ ຖືວ່າໄດ້ຮັບຜົນງານເປັນຢ່າງດີ ທີ່ຍານາງໄດ້ເອົາໃຈໃສ່ ແລະ ສິດສອນໃຫ້ພວກລູກຫຼານຂອງພວກເຮົາໄດ້ຜ່ານມາໄດ້ຫຼາຍສະໄໝ. ຂ່າວຈາກວັດລາວພຸດທາລາມ ທາງຄະນະກຳມະການວັດລາວພຸດທາລາມກຳລັງມີການກະຕຽມ ຕຽມຟ້ອນກ່ຽວກັບເລື່ອງບຸນ ຈັດສະຫຼອງບຸນປີໃໝ່ ເຊິ່ງວັນທີ 22 23 24 ໃນທ້າຍເດືອນນີ້ ແລະ ຂໍຂ່າວໃຫ້ພວກເຮົາທຸກຄົນໄດ້ຊາບກ່ຽວກັບເລື່ອງການທີ່ຈະມີການຈັດງານໃນເຂດນີ້ອີກດ້ວຍ. ກ່ຽວກັບເລື່ອງໃບເອກະສານອັນສຳຄັນທີ່ພວກເຮົາເຄີຍ ໄດ້ປະກາດມາໄດ້ຫຼາຍເທື່ອ. ທັງນີ້ກໍຢາກຢ້ຳອີກ ຂໍໃຫ້ທ່ານທຸກໆທ່ານໄດ້ຖືເອົາເອກະສານທີ່ວ່າສຳຄັນ ຫຼືວ່າໃບຂັບຂີ່ບໍ ໃບບັດ ປ່ອນບັດບໍ ຫຼືເອກະສານເຊັ່ນວ່າພາສປອດ ນັ້ນຮູ້ສຶກວ່າເປັນສິ່ງສຳຄັນທີ່ວ່າມີເອົາໃຈອົກໃຈໃສ່ ໃນເມື່ອທາງເຈົ້າໜ້າທີ່ຫາກຖືກຢຸດ ຫຼືຖາມ ໃຫ້ມີຕຽມໄວ້ອີກດ້ວຍ. ສຶກສາກ່ຽວກັບເລື່ອງຄວາມປອດໄພ. ຄວາມປອດໄພເຫັນວ່າມີການສຳຄັນຫຼາຍ ເມື່ອທ່ານຜູ້ໃດຂັບລົດ, ຂີ່ລົດຈັກ, ຂີ່ລົດຖີບ ຫຼືຂັບລົດ ຂໍໃຫ້ມີຄວາມລະມັດລະວັງ ເວັ້ນຈາກອຸບັດຕິເຫດ, ໂດຍສະເພາະຂີ່ລົດຖີບຍາມແລງ ແລະ ຂໍໃຫ້ໃສ່ສີທີ່ເສື້ອທີ່ຫົ່ມທ່ານ ເພື່ອໃຫ້ເປັນສີທີ່ແສງສະທ້ອນ ເພື່ອໃຫ້ຜູ້ຂັບລົດ ຫຼືວ່າຜູ້ຫຼັງຂອງເຮົາໄດ້ເຫັນເຮົາ ໃຫ້ ພໍສ່ວນນີ້ເວັ້ນການປາສະຈາກອຸບັດຕິເຫດທີ່ຈະເກີດຂຶ້ນ. ຈົບຂ່າວພາກພາສາລາວ, ພວກເຮົາຄະນະຈັດຂ່າວຈະນຳຂ່າວມາສະເໜີທ່ານນີ້ອີກເປັນໃນໂອກາດຕາມເວລາ ແລະ ສະຖານີແຫ່ງນີ້ ແລະ ຂໍຂອບໃຈນຳທ່ານທຸກທ່ານທີ່ໄດ້ຕິດຕາມຂ່າວ ຊຶ່ງເປັນພາສາລາວຂອງພວກເຮົາ ແລະ ຈະນຳຂ່າວມາສະເໜີທ່ານໃນເວລາ ແລະ ໂອກາດຕໍ່ໄປ. ລາກ່ອນ, ໂຊກດີ.